ກະຕັງ ປຸນຍັງ ໄມຍັງ ດາຕະພັງ ສາທຸ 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 ອະນຸໂມທາມິ. ອຸກາສະ ມະຍັງ ພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ທຸຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ຕະຕິຍຳປິ ມະຍັງ ພັນເຕ ວິສຸງ ວິສຸງ ລັກຂະນາທາຍະ ຕິສະລະເນນະ ສະຫະ ປັນຈະ ສີລານິ ຍາຈາມະ. ນະໂມ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສາທຸ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມ ຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ພຸດທັງ ສະຣະນັງ ຄັດສາມິ. ພຸດທັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ທຳມັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ພຸດທັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ທຳມັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ທຸຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ພຸດທັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ທຳມັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕະຕິຍຳປິ ສັງຄັງ ສະຣະນັງ ຄັດສາມິ. ຕິສະຣະນະຄະມະນັງ ປະລິປຸນນັງ. ປານາຕິປາຕາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ປານາຕິປາຕາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ອະທິນນາທານາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ອະທິນາທານາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ກາເມສຸມິດສາຈາລະ ເວຣະມະນີ ສິກຂາປະທັງ ສຳມາທິຍາມິ. ກາເມສຸມິດສາຈາລະ ເວຣະມະນີ ສິກຂາປະທັງ ສຳມາທິຍາມິ. ມຸສາວາທາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ມຸສາວາທາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ສຸລາເມຣະຍະມັດຊະປະມາທັດຖານາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ສຸລາເມຣະຍະມັດຊະປະມາທັດຖານາ ເວຣະມະນີ ສິກຂາປະທັງ ສຳມາທິຍາມິ. ອິມານິ ປັນຈະ ສິກຂາປະທານິ ສີເລນະ ສຸຄະຕິງ ຍັນຕິ ສີເລນະ ໂພຄະສຳປະທາ ສີເລນະ ນິບພຸຕິງ ຍັນຕິ ຕັດສະມາ ສີລັງ ວິໂສທະເຍ. ບາດນີ້ຕັ້ງອົກຕັ້ງໃຈຖວາຍຂອງທານນຳກັນ ໂດຍເອົາມືຈັບອັນເຄື່ອງທານ ເຄື່ອງທານ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ. ສຸທິນນັງ ວະຕະເມ ທານັງ ທາ ສຸທິນນັງ ວະຕະເມ ທານັງ ທານັງເມ ປະລິສຸດທັງ ອາສາວັກຂະຍະວະຫັງ ນິບພານັງ ສັງຄະຕັງ ໂຫນຕຸ. ຂ້າແດ່ພະສົງຜູ້ຈະເລີນ ຂ້ານ້ອຍຂໍທັງຫຼາຍ ຂໍວັດຖຸທານຂອງຂ້ານ້ອຍເປັນຂອງບໍລິສຸດ ຈາກຄວາມສິ້ນໄປໃນອະນາຄົດຕະການເບື້ອງໜ້າເທີ້ນ. ອິມານິ ມະຍັງ ພັນເຕ ປິນດະພັດຕານິ ພັດຕານິ ສະປະລິວາລານິ ພິກຂຸສັງຄັດສະ ອຸໂນທະຍາມະ ສາທຸໂນ ພັນເຕ. ອິມານິ ປິນດະພັດຕານິ ພັດຕານິ ສະປະລິວາລານິ ຕັມ ປະຕິຄັນຫັນຕຸ ອັມຫາກັງ ທີຄະລັດຕັງ ຫິຕາຍະ ສຸຂາຍະ. ຂໍແດ່ພະສົງຜູ້ຈະເລີນ ພວກຂ້ານ້ອຍທັງຫຼາຍ ຂໍນ້ອມຖວາຍ ເຂົ້າບິນທະບາດ ພັດຕາຫານ ແລະ ເຄື່ອງບໍລິວານທັງຫຼາຍເຫຼົ່ານີ້ ໃຫ້ແກ່ພະພິກຂຸສົງ. ຂໍພະພິກຂຸສົງຈົ່ງຮັບວັດຖຸທານຂອງພວກຂ້ານ້ອຍທັງຫຼາຍເຫຼົ່ານີ້ ເພື່ອປະໂຫຍດ ແລະ ຄວາມສຸກ ຄວາມຈະເລີນ ສິ້ນກາລະນານເທີ້ນ. ສາທຸ. ສາທຸພ້ອມກັນ. ເອົາ ສາທຸເດີ ຄາລະວະ ຄາລະວະເລີຍ. ກາເຍນະ ວາຈາຍະ ວະເຈຕະສະວາ ພຸດເທ ຄຸກະມັງ ປະກະຕັງ ມະຍາຍັງ ພຸດໂທ ປະຕິຄັນຫະຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ພະພຸດເທ. ກາເຍນະ ວາຈາຍະ ວະເຈຕະສະວາ ທຳເມ ຄຸກະມັງ ປະກະຕັງ ມະຍາຍັງ ທຳໂມ ປະຕິຄັນຫະຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ມະທຳເມ. ກາເຍນະ ວາຈາຍະ ວະເຈຕະສະວາ ສັງເຄ ຄຸກະມັງ ປະກະຕັງ ມະຍາຍັງ ສັງໂຄ ປະຕິຄັນຫະຕຸ ອາຈາຍັນຕັງ ກາລັນຕະເລ ສັງວະລິຕຸງ ວະສັງເຄ. ຂອບໃຈຍາດໂຍມ. ໃນມື້ນີ້ກໍເປັນມື້ວັນສິນແຮມ 15 ຄ່ຳ ເດືອນ 6 ແລ້ວ ຖືວ່າຜ່ານໄປແລ້ວເດ້. ຂອບໃຈຍາດໂຍມທ່ານທັງຫຼາຍ. ວັນເວລາຂອງເຮົານີ້ໄປເລື້ອຍ ໄປເລື້ອຍ ບໍ່ວ່າຍາມໃດກໍດີ ວັນເວລາເປັນເຄື່ອງເຮັດໃຫ້ຊີວິດຂອງເຮົານັ້ນເນາະ ຫຼຸດໜ້ອຍຖອຍລົງ ປຽບເໝືອນເຄື່ອງຈັກ. ວັນເວລາຂອງເຮົານີ້ເຄື່ອງຈັກທີ່ເຮົາບໍ່ຮູ້ໂຕ. ດັ່ງນັ້ນ ແຕ່ວ່າສິ່ງໜຶ່ງທີ່ເຮົາເຮັດໄດ້ກໍຄືເຮົາມາວັດ ແລ້ວກໍມີຄູບາອາຈານເຕືອນສະຕິວ່າຊີວິດຂອງເຮົານັ້ນ ເຮັດຈັ່ງໃດເນາະ ວ່າຢູ່ແຕ່ລະມື້ແຕ່ລະວັນ ບາງຄັ້ງກໍປະໝາດ ຫຼືວ່າລືມວ່າ ໂອ້ ບາງຄັ້ງກໍບາງຄົນກໍຄຽດໃຫ້ຄົນອື່ນ ວ່າເຮັດຈັ່ງໃດເນາະວ່າ ແລ້ວຖ້າເຮົາຄຽດຄົນອື່ນຄືຈັ່ງໃດ ໂອ້ ຈັກໜ້ອຍເຮົາຈະໄປແລ້ວ ບໍ່ຕ້ອງຄຽດເດ້ບັດນີ້ນະ. ແລ້ວກໍມີຄວາມສຸກ ກໍຍິ້ມແຍ້ມແຈ່ມໃສ. ອັນນີ້ກໍຍ້ອນເຮົາຫຍັງ ເຮົາມາວັດ ຄູບາອາຈານເຕືອນກັນ. ໂດຍສະເພາະໃນເດືອນນີ້ເນາະ ກໍເປັນຊ່ວງລະດູຝົນແລ້ວ ເຮົາທ່ານທັງຫຼາຍຜູ້ຢູ່ຕາມໜ້າບ້ານໜ້າເຮືອນກໍດີ ປະກອບສ່ວນໄດ້. ບາງຄົນກໍບ້ານຢູ່ໃກ້ໆແຄມທາງ ກໍຂຸມກໍບັກໃຫຍ່ໆໜຶ່ງບໍ່ຖົມເດ້ ບຸນກໍບໍ່ໄດ້ຫຼາຍເດ້. ບໍ່ຕ້ອງຖືກເລກຊະເດ້ ຂອງໂຍມ. ຄັນແມ່ນວ່າເອົາຂີ້ຫີນແມ່ນໄປຖົມມັນປຶບ ມັນຈະຖືກເລກເດ້ນະ ຄັນມັນກົດ. ພາກັນອັນນັ້ນເດ້ ນີ້ເດີ. ປະເພດທີສອງເນາະ ກໍຈະລ້ຽງອັນນັ້ນຫຼາຍນະ ເຕົ້າດອກໄມ້ກໍມາຫຼາຍເນາະ ວັດອາຈານກໍມີຫຼາຍ ແຕ່ພະຍາຍາມເລາະແຕ່ລະມື້ຢູ່. ລາງເທື່ອບ້ານອອກຕົນໂຍມມີສາມເຕົ້າ ສອງເຕົ້ານີ້ນ້ຳຂັງ ຍຸງບັກຫຼາຍໆ ແລ້ວກໍໄປຈົ່ມ ແລ້ວກໍໄປຈົ່ມໃຫ້ຄົນອື່ນອີກ ໂອ້ ເພິ່ນຍຸງຫຼາຍພຸ້ນນະ. ອັນນີ້ກໍເລີຍໄປສັນເພນ ນີ້ມີອອກ ນີ້ຢູ່ໃກ້ໆນີ້ ຖ້າທອງນີ້ຖິ້ມນີ້ ແປວ່າຍຸງບໍ່ຫຼາຍ. ໝາຍຄວາມວ່າຈັ່ງໃດ? ກ່ອນເຮົາຈະເບິ່ງຄົນອື່ນນະ ຍ້ອນເບິ່ງຕົວເອງ. ອັນນີ້ເບິ່ງຄວາມຄິດ ເບິ່ງຄວາມອ່ານ ເບິ່ງການກະທຳ ໝາຍເຖິງວ່າເບິ່ງຮອບບ້ານເຮົານີ້ນະ. ອັນນີ້ເບິ່ງຮອບບ້ານເຮົານີ້ນະ ມັນຈະດີເດ້ ມັນເຕືອນຊີວິດເຮົາເອງເດ້. ອັນນີ້ຄືກັນເດ້ ອາຈານໄປສັນເພດຄືກັນ. ອັນນີ້ຄືເວົ້າຫັ້ນແຫຼະ ກໍໄດ້ຈົນບອກເດ້ ແມ່ອອກ ເພິ່ນວ່າແມ່ນແລ້ວ ເພິ່ນວ່າຍຸງນີ້ຢູ່ໃກ້ໆນີ້ບໍ່ອາຈານນະ ປ້າ ແຕ່ຍ່າງເຂົ້າຍັງບໍ່ເບິ່ງ. ອັນນີ້ຄືກັນເດ້. ເພາະສະນັ້ນ ແຕ່ວ່າສິ່ງໃດກໍຕາມ ອາຈານແນະນຳໂຍມພໍ່ໂຍມແມ່ທັງຫຼາຍ ໃຫ້ເບິ່ງຮອບຂ້າງເຮົາກ່ອນ. ຖ້າເບິ່ງຮອບຂ້າງບໍ່ໄດ້ ກໍເບິ່ງໃກ້ໆເຮົານີ້ ເບິ່ງແຕ່ຫົວເຖິງຕີນ ແຕ່ວ່າໃຫ້ເບິ່ງນະ ເບິ່ງຄວາມຄິດຄວາມອ່ານຂອງເຮົາ. ໝູ່ໃດມັກ ບາງຄັ້ງບາງຄາວ ເຮົາຄິດວ່າຄົນອື່ນເຫັນໃຈເຮົາ. ຢ່າລືມເດ້ ໃນໂລກໃບນີ້ນະ ໂຍມພໍ່ໂຍມແມ່ທັງຫຼາຍ ຍາກຄົນເຮົາຈະເຫັນໃຈກັນ. ແມ່ນແຕ່ເຮົາເອງກໍຍັງບໍ່ເຫັນໃຈເຮົາເອງ. ແນວໃດບໍ່ເຫັນໃຈເຮົາເອງ? ນັ້ນແຫຼະ ຄືເຮົານະ ບາງຄັ້ງບາງຄາວນີ້ກໍຄືເຫັນໄວໜຸ່ມໄວສາວຂອງເຮົານີ້ແຫຼະ ເວລາໄປທາງອື່ນກໍພາກັນ ຄູ່ມື້ນີ້ແຮ່ງສິ່ງເສບຕິດທັງຫຼາຍ ທຳລາຍຕົວເອງ ເຫັນບໍ່? ນີ້ຄືກັນເດີ. ອັນນີ້ ດັ່ງນັ້ນ ເຈົ້າຂໍໃຫ້ໂຍມພໍ່ໂຍມແມ່ທັງຫຼາຍ ໄດ້ຊ່ວຍກັນໃນຍາມລະດູຝົນນີ້ເນາະ ບໍ່ວ່າທາງຫົນທາງກໍດີ ບໍ່ວ່າທາງເຕົ້າດອກໄມ້ກໍດີ ໃຫ້ລະມັດລະວັງທີ່ສຸດ. ອັນນີ້ ນ້ຳຂັງນີ້ສອງມື້ ມື້ທີສາມມີໄຂ່ຍຸງແລ້ວເດ້. ມື້ທີສີ່ທີຫ້ານີ້ ມັນເພາະເປັນໜອນແລ້ວເດ້ນີ້ເດ້ ເພາະເປັນໜອນແລ້ວ. ເພາະສະນັ້ນ ໃບໄມ້ໜຶ່ງນະ ຕົກມາ ຖ້າມັນຄ້າງນະ ຖ້າມັນສຸກໆໜຶ່ງກໍເປັນ ເປັນເນາະ. ອັນນີ້ຄືກັນ. ດັ່ງນັ້ນ ວ່າໃຫ້ລະມັດລະວັງທີ່ສຸດ ອັນນີ້ເນາະ. ບໍ່ວ່າການພັດທະນາຫົນທາງກໍດີ ບ້ານສົງຄຳເຮົາກໍປີນີ້ກໍຊິໄດ້ບໍ່ ທາງຄອນກຣີດນີ້ ທາງໃຫຍ່ດອກສະຫວາ ແຕ່ວ່າທາງອັນນ້ອຍລົງມານີ້ກໍ ໂອ້ ຢູ່ວັດເຮົານີ້ກໍ ຜູ້ໃດໄດ້ມາປະຊຸມນຳອາຈານນະ ຍົກມືຂຶ້ນເບິ່ງນັ້ນ ສາມເທື່ອແລ້ວ. ອັນນີ້ກໍກຳລັງຊິນັ້ນຢູ່ ເທື່ອທີສີ່ແລ້ວ ເທື່ອທີສາມ ເທື່ອທີສີ່ແລ້ວເນາະ. ອັນນີ້ກໍຖືວ່າຄວາມຄືບໜ້າກໍຄ່ອຍໄປ ຄ່ອຍໄປ. ຄຳຊິວ່າໄດ້ກໍປຽບເໝືອນປູກມະພ້າວ ປູກມະພ້າວ 7 ປີຈຶ່ງໄດ້ກິນ 7 ປີເດ້ ແມ່ນບໍ່? ແມ່ນບໍ່? ນົກປະຕູແມ່ນບໍ່? ປູກມະພ້າວແຕ່ສະໄໝກ່ອນ 7 ປີເດ້ 8 ປີ. ອັນນີ້ຄືກັນນັ້ນແຫຼະ. ອັນນີ້ໄດ້ທ່ານ ອັນຫົວໜ້າເອີຍ ທ່ານຫົວໜ້າ ອັນທ່ານອະນຸສອນ ຄຸນສົມບັດ ປະຊຸມແລ້ວເດ້ ປະຊຸມຢູ່ວັດນີ້ ເລື່ອງທາງນີ້ສາມເທື່ອແລ້ວ. ອັນນີ້ກໍຄ້າຍໆກັບ ເວົ້າງ່າຍໆ ຄືວ່າໄປວັດ ໄປຊ້າແຫຼະ ຊ້າ ໝາຍເຖິງວ່າຊ້າໃຫ້ມັນພະເຫຼັ້ມງາມຫັ້ນນະ ນີ້ຄືກັນ. ເພາະສະນັ້ນ ຈະວ່າຫວັງວ່າ ທັງໝົດໄດ້ຮອບແຖວນີ້ ກໍສົມມຸດວ່າທາງໃຫຍ່ເຮົານີ້ກໍໄດ້ໝົດໄດ້ ທາງຄອນກຣີດນີ້ນະ. ທາງແສງສະຫວ່າງນີ້ ໂອ້ຍ ຮ່ອມ 29 ເພິ່ນນີ້ ໂອ້ຍ ແມ່ອອກນີ້ ໄປເຮັດ ແມ່ນຫຍັງເກາະ ໄປແຫ່ບຸນສົງການນີ້ ໂອ້ຍ ງາມຫຼາຍ ອາຈານນີ້ ໂອ້ຍ ພຸ້ນນະ ເອົາແຕ່ພຸ້ນນະ ທາງເຂົ້າ 3K ພຸ້ນນະ ມານະ ໂອ້ ສົງການປີນີ້ມ່ວນເດ້ ຢູ່ຮ່ອມ 29 ນີ້ ໄປເບິ່ງໂລດ ໂອ້ ແຕ່ຕະລຸມບອນກັນ ຫົດພະນີ້ນະ ຄັນແມ່ນອອກຂ່າວນີ້ ໂອ້ຍ ຢ້ານໂຫນກະແສຢູ່ນີ້ນະ. ແຕ່ບຸນແຕ່ແມ່ອອກກໍບໍ່ຖ່າຍຮູບໄດ້ເນາະ ເນາະ ແມ່ອອກນາງເນາະ ແມ່ອອກນາງ ແມ່ອອກອັນແກ້ວມະນີ ແມ່ອອກອັນນັ້ນ ແມ່ອອກເຄືອ ແມ່ອອກຄຳເຟື້ອ ຄັກລະມ່ວນແລ້ວນະ. ອັນນີ້ຄືກັນ ຖ້າທາງຄອນກຣີດນີ້ກໍມ່ວນເດ້ ທາງຄອນກຣີດກໍມ່ວນ ຫວັງວ່າສົງຄຳເຮົາຄືຊິໄດ້ນີ້ແຫຼະ ໄວໆນີ້ແຫຼະເນາະ ກໍຫວັງວ່າແຕ່ວັງຊາຍ ເພາະວ່າສົງຄຳນີ້ຊາຍແດນໃດ໋ ໂຍມພໍ່ໂຍມແມ່ທັງຫຼາຍ ຄຳສະຫວາດກໍທ່ຽວນຳເຮົາ ຄຳງອຍກໍທ່ຽວນຳເຮົາ ນາສັງໄພກໍທ່ຽວນຳເຮົາເດ້ ທ່ຽວໝົດນີ້ ທັງໝົດນີ້ນະ ທ່ຽວອັນຮ່ອມສົງຄຳມັນນີ້ເຖິງຜູ້ໃດ ອອກວັງຊາຍຫັ້ນນະ ອັນນີ້ກໍທ່ຽວເນາະ ອັນນີ້ຄືກັນ. ຫວັງວ່າເຂົາຈະໄດ້ເນາະ ພັກລັດຂອງເພິ່ນກໍເຫັນຄວາມສຳຄັນ ອາຈານໄລຟ໌ສົດນີ້ກໍຫວັງວ່າເພິ່ນຈະເບິ່ງຈັກໜຶ່ງຄົນ ແລ້ວເພິ່ນອະນຸມັດໄວໆ ໃຫ້ໄດ້ໄວໆແດ່ເນາະ ຂໍໄດ້ທ່ຽວສະດວກອັນນີ້. ແລະ ປະເພດທີສາມເນາະ ໃນເດືອນນີ້ເນາະ ເຮົາກໍສູນເສຍຍາດຕິທຳຂອງເຮົາ ໂຍມພໍ່ໂຍມແມ່ທັງຫຼາຍຮູ້ຈັກ ດອກເຕີ ສຸກຽດ ປັນຍານຸວົງ ພໍ່ໃໝ່ ໂບດິງເຊິນ ເພິ່ນກໍໄດ້ໝົດລົມຫາຍໃຈໄປ ສົ່ງສະການມື້ວານນີ້. ມື້ນີ້ກໍໃຜຮູ້ຈັກທ່ານນາຍພົນ ທອງເຄນ ອ່ອນດາວົງ ເຮົານັ້ນເນາະ ຈະໄປສົ່ງສະການຢູ່ທາດຝຸ່ນ. ໃຜຮູ້ຈັກຮັກແພງເພິ່ນກໍໄປຮ່ວມໂມທະນາກິນທານນຳເນາະ. ໂດຍສະເພາະຄອບຄົວທ່ານດາວົງນີ້ ທ່ານນາຍພົນນີ້ ທອງເຄນນີ້ ຮູ້ສຶກວ່າເພິ່ນລົງມາໄຫວ້ພະປະມານ ຕັ້ງແຕ່ເພິ່ນຍັງຍ່າງໄດ້ປະມານ 10 ຄັ້ງ 20 ຄັ້ງເດ້ ເພິ່ນມານັ່ງໄຫວ້ພະນີ້. ກັບແມ່ອອກ ສີແວງແກ້ວ ເພິ່ນກັບອັນນັ້ນ ເພິ່ນມາໄຫວ້ພະນຳ ເພິ່ນມານັ່ງໄຫວ້ພະນຳເດ້. ຕອນຕົກພະທາດຊາຍເພິ່ນກໍມາ ມີຮູບເພິ່ນຢູ່ຫຼາຍໆຮູບ ຖືວ່າເພິ່ນເປັນການນຳ ແຕ່ວ່າເພິ່ນນັ້ນໄດ້ເວລາບຳນານ ເພິ່ນເຂົ້າວັດເຂົ້າວາເນາະ ເພິ່ນກໍໝົດລົມຫາຍໃຈໄປ. ອັນນີ້ກໍຄືເຕືອນຊີວິດເຮົາເອງນີ້ແຫຼະ ຄືເຮົາເວົ້າຫັ້ນແຫຼະ ວ່າຊີວິດຂອງເຮົາມີຈຳກັດ ຊີວິດຂອງເຮົາມີຈຳກັດ. ດັ່ງນັ້ນ ໃຜຮູ້ຈັກເພິ່ນກໍໄປໂມທະນາກິນທານນຳເພິ່ນ ເພິ່ນຊິຕັກບາດກໍມື້ວັນຄານ. ອັນນີ້ສ່ວນຄອບຄົວທີ່ເປັນຍາດຕິທຳຂອງອາດຕະມາ ພໍ່ອອກໄມ້ ກໍພໍ່ອອກໄມ້ ບໍລິງສັນ ເປັນຄົນອັງກິດ ເພິ່ນຫຼົງໄຫຼຮັກວັດທະນະທຳລາວ. ອາຈານໄປນີ້ ມີຄົນດຽວທີ່ຢູ່ໃນສົງຄາມນີ້ນະ ທີ່ເປັນເພື່ອນສະໜິດກັນ. ໄປນີ້ເພິ່ນເວົ້າໂລດ ໂອ້ Hello down my close friend ໂລດ ເພື່ອນໂລດນີ້ my close friend ໂລດນີ້ນະ. ຖືວ່າເປັນຄົນອາຍຸຕ່າງກັນ ແຕ່ວ່າເວລາໄປຫາເພິ່ນນີ້ ເພິ່ນຈະ ໂອ້ ໃຫ້ວັດໃຫ້ກຽດເຮົາຫັ້ນນະ. ແລະ ອາດຕະມາກໍໄດ້ໄປສຶກສາຮຽນຮູ້ນຳເພິ່ນຫຼາຍຢ່າງ. ອັນນີ້ແມ່ນແຕ່ທັກສະພາສາອັງກິດທີ່ເຮົາ ເພາະວ່າຮຽນຈົບ ຫຼັງຈາກຮຽນຈົບມາ 2013 14 15 ກໍບໍ່ສູ່ໃຊ້ພາສາອັງກິດ. ເວລາໄປນຳເພິ່ນກໍຈະໄດ້ຝຶກ ຈະໄດ້ຝຶກເວົ້າເກືອບເປັນຊົ່ວໂມງ 2 ຊົ່ວໂມງ ກໍໄດ້ improve English ພາສາອັງກິດຂຶ້ນ. ດັ່ງນັ້ນຈະວ່າໃຜຮູ້ຈັກເພິ່ນກໍໄປໂມທະນາ ເພິ່ນຕັກບາດມື້ວັນຈັນ ອັນນີ້ເພິ່ນສົ່ງສະການແລ້ວ ອອກໄມ້ ບໍລິງສັນ ອັນນີ້ກໍພ້ອມທີ 20 ເນາະ ທ່ານພໍ່ຕູ້ເນາະ ພ້ອມທີ 20 ໄປໄດ້ເດີ. ອັນນີ້ກໍແມ່ອອກ ດຣ. ສຸກຽດ ກໍມາໄຫວ້ພະ ເຮົາກໍນັ່ງທາງໜ້ານີ້ແຫຼະເນາະ ໃຜຮູ້ຈັກຢູ່ເນາະ ດຣ. ສຸກຽດ ເນາະ ໄປໃສ່ບາດນຳເພິ່ນ ໄປອົບອຸ່ນນຳເພິ່ນ. ຕອນແລງກໍສູດມຸງຄຸນກໍ 6 ໂມງ ມີເຂົ້ານ້ຳສຳປາ ມີອາຫານຫວານຄາວ ໄປອົບອຸ່ນເພິ່ນແດ່ເດີ. ອັນແມ່ພູວຽງ ແມ່ພອນວິໄລ ແມ່ວິໄລວັນ ແມ່ລຸ່ມເຮົານີ້ແຫຼະ ແມ່ນ້ອຍນີ້ແຫຼະ ແມ່ໂພລາເຮົາ ໄປອົບອຸ່ນເພິ່ນແດ່ ວ່າງໆກັນໄປເນາະ ເຮົາເນາະ ຄົນໂຊກຄຳຮັກແພງກັນ ໃນອັນນັ້ນເນາະ ມີເຮືອນເພິ່ນ ຈັງໂກ້ເຮົາ ຈັງໂກ້ເຮົາ ເຮືອນໄມ້ ອັນນັ້ນງາມເນາະ ນີ້ເນາະ. ດັ່ງນັ້ນກໍວ່າຢ່າລືມເດ້ ມື້ອື່ນມາຫຼໍ່ພະນຳກັນ. ການຫຼໍ່ພະ ໜຶ່ງ ຈະໄປເມືອງຫຍັງເກາະ ເມືອງແກ່ນທ້າວເນາະ ເມືອງແກ່ນທ້າວ. ສອງ ຈະຫຼໍ່ຍາປູປອນ ຍາປູປອນ ຄອບວົງສາ ອາຍຸ 105 ປີ ເພິ່ນມາວັດເຮົາວັນທີ 24 ເພິ່ນກັບເມືອບ້ານວັນທີ 26 ເພິ່ນນອນເສຍເລີຍເດ້ ຍາປູປອນນະ. ກໍປຽບເໝືອນວ່າເພິ່ນມາລາສັ່ງ ອາຈານເປັນສິດເພິ່ນເປັນຈົນນ້ອຍ ບຸກພູສັງແຮ່ພຸ້ນເດ້ ນີ້ຮູ້ຈັກບໍ່ ໃຜເຄີຍໄປພູສັງແຮ່ ດ່ານມົນ ພະບາດດ່ານມົນພຸ້ນ ພະບາດດ່ານມົນຢູ່ພູສັງແຮ່ ໄປນີ້ ໂອ້ 2 ປີ ປີ 91 92 ນີ້ມັນໜາວເດ້ 93 ເດີ 93 94 ຍັງໜາວເລີຍ ລົດກໍບໍ່ມີ ຂີ່ລົດອີແຕນ ເສືອຊ້າງນີ້ຍັງມີເດ້ ໂຍມພໍ່ໂຍມແມ່ທັງຫຼາຍ ນອນຢູ່ປາກຖ້ຳ ນອນຢູ່ໃນກ້ອງຖ້ຳນີ້ ເດືອນ 12 ນີ້ເສືອມັນງ່ອຍຂີ້ຫີນ ມັນຮ້ອງອາວ ອາວ ນີ້ເສືອຕົວຜູ້ມັນນະ ມັນຮ້ອງ ມັນນັ້ນນະ ແລ້ວກໍບາງເທື່ອກໍຊ້າງເອົາມາກິນ ມາກິນຮາວໄຜ່ ພາກັນໄລ່ເດ້ ຮາວ ມັນກິນຮາວໄຜ່ຖືກນ້ຳໝອກຫັ້ນ ເດືອນ 11 12. ດັ່ງນັ້ນຈະວ່າເຮົາຊິຫຼໍ່ ບັດນີ້ການຫຼໍ່ພະມີຈຸດປະສົງຈັ່ງໃດ ມີຄວາມໝາຍຈັ່ງໃດ? ໂດຍສະເພາະການຫຼໍ່ພະບູຮານນະການ ເພິ່ນເຊື່ອວ່າການສ້າງຮູບເໝືອນອົງສົມເດັດພະສຳມາສຳພຸດທະເຈົ້າ ໃຫ້ທວາຍເທບເທວະດາໄດ້ກ່າວໄຫວ້ສັກກາລະບູຊາ. ບັດນີ້ມີອານິສົງແນວໃດແກ່ເຮົາ? ໜຶ່ງ ພະອາຈານວ່າໃຜມີກຳມີເວນ ມີກ່ຽວກັບໂລກກຳມະພັນ ບໍ່ວ່າເປັນຄໍໜຽງກໍດີ ບໍ່ວ່າເປັນທ້ອງໃຫຍ່ກໍດີ ບໍ່ວ່າເປັນພໍ່ແມ່ເຄີຍເປັນໂລກຕັບກໍດີ ຫຼືວ່າໃຜເຄີຍອາຍຸລູກຫຼານມັກສັ້ນໆ ຈັ່ງຊີ້ນະ ອາຍຸຕະກຸນບາງເທື່ອນີ້ ເຮົາພະຍາຍາມຂຽນໃສ່ແຜ່ນທອງຂອງເຮົາກໍໄດ້ ຍົກໃສ່ເກົ້າເທົ້າໃສ່ຫົວ ອະທິຖານຈິດສາທຸເດີ ຜູ້ບາບມີບາບມີກຳ ໂດຍສະເພາະແມ່ອອກ ບໍ່ແມ່ນຈຳນວນໜຶ່ງດອກ ເຄີຍລູບໆຊະ ເຄີຍລູບໆ ກໍນອນຝັນ ຝັນເຫັນເດັກນ້ອຍເດັກຫຍັງ ຝັນວ່າມັນມາກ່ຽວຂ້ອງ ແນວໃດກໍບໍ່ດີ ຝັນນັ້ນນະ ລະຂຽນໃສ່ແຜ່ນທອງລະ ໂອ້ຍ ລູກເອີຍ ແມ່ນີ້ບໍ່ມີໂອກາດຈະໄດ້ລ້ຽງດູແລເຈົ້າເດີ ຂໍໃຫ້ເຈົ້າເກີດເປັນທວາຍເທບ ເປັນເທວະດາຢູ່ໃນອົງສົມເດັດພະສຳມາສຳພຸດທະເຈົ້າ ໃຫ້ເຈົ້າໄດ້ເກີດເປັນຄົນໄດ້ກາບໄຫວ້ສັກກາລະບູຊາ. ອັນນີ້ກໍມີຫຼັກຖານເດ້ ອັນນີ້ຫຼໍ່ນີ້ ນີ້ມີແມ່ອອກຜູ້ໜຶ່ງຢູ່ແຖວວັງຊາຍນີ້ ວັງຊາຍ ຫຼື ອາຈານຈື່ບໍ່ໄດ້ ລາວເຄີຍລູບໆສາມເທື່ອແລ້ວວ່າ ແລ້ວລາວຝັນເດັກນ້ອຍຕະຫຼອດ ນອນກໍຝັນວ່າມັນລູບແຂ້ງລູບຂາ ກະຂຽນໃສ່ແຜ່ນທອງ ອະທິຖານ. ຫຼັງຈາກລາວເມືອນອນ ຫຼັງຈາກມື້ນັ້ນເປັນຕົ້ນໄປ ສ່ຳປິດຖິ້ມເລີຍລາວວ່າ ບໍ່ຝັນເດັກນ້ອຍມາກ່ຽວຂ້ອງມາຫຍັງນັ້ນ ໂດຍຈິດໃຈອັນບໍລິສຸດ. ອັນນີ້ຄືກັນ ຫຼືໃຜເຄີຍຕີໝາຕີແມວນີ້ ເຄີຍຕີໄດ໋ ບໍ່ແມ່ນເຄີຍກິນເດ້. ບາງຄົນເຄີຍກິນບໍ່ໄດ້ອັນນັ້ນ ກິນແລ້ວມັນບໍ່ແມ່ນບາບແລ້ວອັນນັ້ນ ເປັນອາຫານແລ້ວເຄີຍຕີຫັ້ນນະ ຄຳວ່າບາບ ກຳບາບແມວຫັ້ນນະ. ອັນນີ້ຄືກັນ ເຄີຍເປັນອັນຕີນ ເຂົາເອີ້ນມືຄົດມືຫຍັງແບບນັ້ນນະ ກຳມະພັນເດ້ ເຂົາວ່າ ມີກຳມະພັນນີ້ຕ່າງເດ້ ໂຍມພໍ່ໂຍມແມ່ຄືຊິຮູ້ດອກວ່າເຮົາເປັນໂລກກຳມະພັນນັ້ນນະ ໂລກກຳມະພັນ. ເພາະສະນັ້ນ ຈະວ່າຫຼໍ່ພະນີ້ຂຽນໃສ່ແຜ່ນທອງນ້ອຍໆກໍໄດ້ ແຜ່ນທອງຫຼືແຜ່ນເງິນກໍໄດ້ ຫຼືວ່າທອງແທ່ງໃຫຍ່ໆນີ້ກໍໄດ້ ອະທິຖານໃສ່ແລ້ວ ຍົກໃສ່ເກົ້າເທົ້າສຸວົນເກົ້າຂະໝ່ອມ ອະທິຖານຈິດ ເປັນອານິສົງ ໝາຍເຖິງວ່າເຮົາເຄີຍ ຫຼືວ່າເຮົາເຄີຍມີອັນໃດຄຳໃນໃຈກໍໄດ້ ເປັນມາຫຼໍ່ນຳ ໂຍມພໍ່ໂຍມແມ່ຖືມາໄດ້ ແຕ່ບໍ່ຕ້ອງຊື້ຄຳມາເປັນໂລກໍໄດ້ ຈົນຊິອອກຂ່າວໂຫນກະແສ ຈັກໜ້ອຍວ່າພະຢູ່ໃນເກດ ຈົນມາບຸກເຈົ້າອາວາດນີ້ ອາຈານດາວຊິອອກຂ່າວອີກແລ້ວ ຊິວ່າຈັ່ງຊັ້ນເນາະ. ເອົາແຕ່ແຜ່ນເງິນແຜ່ນທອງທຳມະດານີ້ກໍໄດ້ ສາຍໄຟນີ້ກໍດີນີ້ ສາຍໄຟນີ້ ໂຍມພໍ່ໂຍມແມ່ ສາຍໄຟຖາມມາໄດ້ ສາຍໄຟນີ້ນະ ສາຍໄຟຢ່າໄປຕັດເອົາໄດ໋ ສາຍໄຟສາທາລະນະ ວ່າອາຈານດາວຊິໄປຫຼໍ່ພະ ມັນໄປຕັດສາຍໄຟ ສາຍໄຟຢູ່ເຮືອນເຮົາຫັ້ນນະ ສາຍໄຟເກົ່າຫັ້ນນະ ອັນເດີ ອັນນີ້ບໍ່ແມ່ນວ່າພະອາຈານດາວປະກາດວ່າສາຍໄຟ ໄປຕັດເອົາສາຍໄຟບໍ່ໄດ້ເດ້ອັນນັ້ນນະ ເດີ ມີສາຍໄຟທອງເກົ່າເລັກໆນ້ອຍໆກໍໄດ້ ຕາມສັດທາ ຫຼືໃຜບໍ່ມີກໍມາບູຊາ ອັນນີ້ໄດ້ ບູຊາໄດ້ ຈະມີແຜ່ນເງິນ ແຜ່ນເງິນຈະໄດ້ອອກ ເພິ່ນກຳລັງໄປລີດແຜ່ນເງິນມາ ເຮົາມາຄືບເອົາ ອະທິຖານແລ້ວໄປປ້ອນເລີຍ ແຜ່ນເງິນປ້ອນໃສ່ເດີ ອັນນີ້ເດີ ມື້ອື່ນເວລາ 2 ໂມງເຄິ່ງ 3 ໂມງເປັນຕົ້ນໄປ ຈະທຳພິທີຫຼໍ່ພະຕອນແລງເອົາຊະ ນີ້ມາຮ່ວມນຳກັນເດີ ມາວ່າງເດີ. ອ້າວ ອາດຕະມາໃນນາມຄະນະສົງກໍຂໍໂມທະນາສ່ວນບຸນກຸສົນທັງຫຼາຍ ຂໍໃຫ້ເປັນທານແກ້ວທານທິບທັງ 10 ປະການເດີ. ຂໍໃຫ້ຜົນບຸນບາລະມີພະເຈົ້າໂຊກຄຳ ຄຸນພະລັດຕະນະໄຕ ໄວ້ມີຄຸນພະພຸດທະເຈົ້າ ຄຸນພະທຳມະເຈົ້າ ຄຸນພະສັງຄະເຈົ້າ ຄຸນສິນຄຸນທຳ ຄຸນຄູບາອາຈານ ພະເດດພະຄຸນ ຄຸນຍ່າປູ່ປອນຂອບວົງສາ ຈະໄດ້ຫຼໍ່ຮູບເໝືອນ ມື້ອື່ນນີ້ກໍຂໍບັນດົນບັນດານ ຂໍໃຫ້ລູກຫຼານ ອອກຕົນຍາດໂຍມ ສິດສານຸສິດ ມາໃສ່ບາດໃນມື້ນີ້ ກໍຂໍອາຍຸໝັ້ນຂວັນຍືນ ສ່ຳຍ່າປູ່ເດີ 105 ປີ ບໍ່ເຈັບບໍ່ໄຂ້ ບໍ່ທຸກບໍ່ຍາກ ກິນເຂົ້າແຊບນອນຫຼັບ ທຸກມື້ທຸກຍາມທຸກເວລາ ນັ້ນກໍຂ້າເທີ້ນ. ພຸດທັນຈະ ທຳມັນຈະ ສັງຄັນຈະ ພະຫຸງ ພະຫຸງສະຫັດສະ ພະຫຸງ ສະຫັດສະ ໄຊຍະມັງຄະລັງ ສັກກັນຈັງ ອຸປະສະລັກຂະນັງ ກະໂລມະສາ. ເອົາ ຮັບພອນເດີ ບັດນີ້ເດີ. ຍະຖາ ວາລິວະຫາ ປູຣາ ປະລິປູເຣນຕິ ສາຄະລັງ ເອວະເມວະ ອິໂຕ ທິນນັງ ເປຕານັງ ອຸປະກັບປະຕິ ອິດຊິຕັງ ປັດຖິຕັງ ຕຸມຫັງ ຂິບປະເມວະ ສະມິດສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະຣະໂສ ຍະຖາ ມະນີ ໂຊຕິລາໂສ ຍະຖາ ຕິໂຍ ວິວັດຊັນຕຸ ສັບພະໂລໂກ ວິນັດສັນຕຸ ມາ ຕະລາຍໂຍ ສຸຂີ ທີຄາຍຸໂກ ພະວະ ອະພິວາທະນະສີລິສະ ນິດຈັງ ປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ຢາກນຳເດີ ອັດຖະສິເມ ອັກຂະສິເມ ຍາຕິມິດຕາ ນັງ ທັກຂິນັງ ຕັດສະ ປຸບເພ ກະຕັງ ມະນຸດສານັງ ນະຫິ ໂນ ຍັງ ນະ ໂສໂກ ວະຍາ ວັນຍາ ປະລິເທວະນາ ນະຕັງ ເປຕານະມັດທະຍາ ເອວັງ ຕິດສັນຕິຍາ ຈະໂກ ທັກຂິນາ ທິນນັງ ສັງຄຳເມສຸ ປະລິດຕິຕາ ທີຄາລະຕັງ ອິດຖາຍະ ສາທານະໂສ ອຸປະກັບປະຕິ ໂສ ຍາຕິ ຍັງ ນິທັດສິໂຕ ເປຕານັງ ອຸສາຈັກກະຕາ ອຸລາລະພະລັນຈະ ທິກຸນຳມານຸປາທິຍັງ ນະປະກັນຕິ. ແຜ່ເມດຕາໃຫ້ແກ່ສັບພະສັດທັງຫຼາຍ ໃຫ້ແກ່ເຈົ້າກຳນາຍເວນເດີ. ສັບເພ ສາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ບຽດບຽນຊຶ່ງກັນແລະກັນເລີຍ. ອານິຄາ ໂຫນຕຸ ຈົ່ງເປັນສຸກເປັນສຸກເຖີດ ຢ່າໄດ້ມີຄວາມທຸກກາຍທຸກໃຈເລີຍ. ສຸຂີ ອັດຕານັງ ປະລິຫະຣັນຕຸ ຈົ່ງມີຄວາມສຸກກາຍສຸກໃຈ ຮັກສາຕົນໃຫ້ພົ້ນຈາກທຸກໄພອັນຕະລາຍທັງສິ້ນເຖີດ ທ່ານທັງຫຼາຍໄດ້ທຸກ ຂໍໃຫ້ທ່ານຈົ່ງມີຄວາມສຸກ ທ່ານທັງຫຼາຍທີ່ທ່ານໄດ້ສຸກ ຂໍໃຫ້ສຸກຍິ່ງໆຂຶ້ນໄປ. ສັບເພ ສັດຕາ ສັດທັງຫຼາຍທີ່ເກີດເປັນຊາລະພູຊາ ທີ່ເກີດເປັນອັນທະຊາ ທີ່ເກີດເປັນສັງເສທະຊາ ທີ່ເກີດເປັນໂອປະປາຕິກາ ຂໍທ່ານທັງຫຼາຍ ຖ້ວນທຸກຕົວສັດດ້ວຍເຖີດ. ອິທັງ ເມ ຍາຕິນັງ ໂຫນຕຸ ສຸຂີຕາ ໂຫນຕຸ ຍາຕະໂຍ ຂໍບຸນນີ້ຈົ່ງເຖິງຍາດຕິພີ່ນ້ອງຫຼາຍຂອງຂ້າພະເຈົ້າ. ຂໍໃຫ້ຍາດຕິພີ່ນ້ອງທັງຫຼາຍຂອງຂ້າພະເຈົ້າຈົ່ງເປັນສຸກເປັນສຸກເຖີດ. ກຽມໄປໃສ່ບາດເດີ. ອິຕິປິໂສ ພະຄະວາ ສຳມາສຳພຸດໂທ ວິຊາຈາລະນະສຳປັນໂນ ສຸຄະໂຕ ໂລກະວິທູ ອະນຸດຕະໂລ ປຸລິສະທຳມະສາລະຖິ ສັດຖາເທວະມະນຸດສານັງ ພຸດໂທ ພະຄະວາຕິ. ສະວາກຂາໂຕ ພະຄະວະຕາ ທຳໂມ ສັນທິດຖິໂກ ເອຫິປາຕິໂກ ໂອປະນະຍິໂກ ປັນຈະຕັງ ເວທິຕາໂພ ວິນຍູຫິຕິ. ສຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ອຸຈຸປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍາຍະປະຕິປັນໂນ ພະຄະວະໂຕ ສາວະກະສັງໂຄ ສາມີຈິປະຕິປັນໂນ ພະຄະວະໂຕ ສາວະກະສັງໂຄ ຍະຕິທັງ ຈັດຕາລິ ປຸລິສາຍຸການິ ອັດຖະ ປຸລິສະປຸກຄະລາ ເອສາ ພະຄະວະໂຕ ສາວະກະສັງໂຄ ອາຫຸເນຍໂຍ ປາຫຸເນຍໂຍ ທັກຂິເນຍໂຍ ອັນຊະລິກະລະນີໂຍ ອະນຸດຕະລັງ ປຸນຍະເຂດຕັງ ໂລກັດສາຕິ. ບາຫຸງ ສະຫັດສາມະພິນິມມິຕະສະມຸດທັນຕັງ ກະລິເມຂະລັງ ອຸກິດຕະໂຄລະສະເສນະມາລັງ ທານາທິທຳມາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ມາລາຕິເລກະມະພິໂຍສິຕະສາ ປະລະຕິງ ໂຄລັມປະນາລະວະກະມາຄະມະທັດຕະຍັກຂັງ ຂັນຕິສຸທັນຕັງ ວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ນາລາຄິລິງ ກັດສະວະລັງ ອະຕິອັນຕະພູຕັງ ທາວາກິຈັກກະມະສະນີວະ ສຸທາລຸນັນຕັງ ເມດຕັມພູເສກະວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ອຸກິດຕະຄັກກະມະຕິຫັດຖະ ສຸທາລຸນັນຕັງ ທາວັນກິໂນ ຊະນະປະທັງຄຸລິມາລະວັນຕັງ ອິດທິວິສັງຄະຕະມະໂນ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ກັດຕະວານະ ເອວະກັມປິ ວິນຍັນຕິນຈາ ຍະທຸດທາງ ວັດຈະນັງ ສະນະກາຍະມັດເສ ສັນເຕນະ ໂສມາ ວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ສັດຈັງ ວິຫາຍະ ມະຕິສັດສະກະວາທະເກຕຸງ ວາທາພິໂລພິກະມະນັງ ອະຕິອັນຕະພູຕັງ ປັນຍາປະທີປະຈະລິໂຕ ຈິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ນັນໂທປະນັນທາພຸສັງຄັງ ວິພຸທັງ ມະຫິດທິງ ປຸດເຕນະ ເຖນະພຸສະເກນະ ທຳມາປະຍັດໂຕ ອິທຸປະເທສາວິທິນາ ສິຕະວາ ມຸນິນໂທ ຕັນເຕຊະສາ ພະວັນຕຸເຕ ຊະຍະມັງຄະລານິ ທຸກຂາຫະທິພຸສະເກນະ ສຸທາທະມັນຕັງ ພົມມັງວິສຸດທິສຸຕິທິດທິປະກາພິທານັງ ຍານາປະເທນະ ວິທິນາ ສິຕະວາ ມຸນິນໂທ ພຸ້ນ ທຽນເບິ່ງຢູ່ພຸ້ນກໍໄດ້ ມີບໍ່ທຽນ? ຄະລານິ ເອຕາປິ ພຸດທາຊະຍະມັງ